ສະບາຍດີທ່ານຜູ້ຊົມ, ມື້ນີ້ກະມາພົບພໍ້ກັນເຊັ່ນເຄີຍກັບລາຍການກົ້ນໝໍ້ເນາະ, ເຊິ່ງວ່າດຳເນີນລາຍການໂດຍບ່າວນາຍຫີນຕາມເຄີຍເນາະ. ເຊິ່ງວ່າມື້ນີ້ພວກເຮົາກະຊິໄດ້ນຳພາທ່ານຜູ້ຊົມໄປຮູ້ຈັກກ່ຽວກັບການທຳອາຫານ ຫຼືວ່າເຮັດອາຫານຂອງອາຫານພື້ນບ້ານຂອງໄທບ້ານນາຍຫີນຂອງເຮົານັ້ນເອງ. ເຊິ່ງວ່າຈະເປັນແນວໃດນັ້ນກະຕິດຕາມກັບບ່າວນາຍຫີນກັນເລີຍເນາະ. ສະອາດເດ້ ຕ້ອງໄດ້ລ້າງເດ້. ຕອນນີ້ເຮົາກະຢູ່ກັບເຊຟມືໜຶ່ງຂອງເຮົາແລ້ວເນາະ, ເຊິ່ງວ່າເພິ່ນກະກຳລັງກະກຽມການປຸງແຕ່ງ ກະຄືການກຽມວັດຖຸດິບຂອງເຮົານັ້ນເອງເນາະ. ຢາກລົບກວນຖາມເພິ່ນເລີຍວ່າ ຕອນນີ້ໄດ້ກຽມວັດຖຸດິບໄປຮອດໃສແລ້ວ? ຕອນນີ້ໃຫ້ເຮົາກຽມນີ້ແມ່ນຮອດໜັງເນາະ, ກຳລັງຊິກະກຽມໜັງ, ໜັງນີ້ໄດ້ຊອຍຮຽບຮ້ອຍແລ້ວ, ຈະເປັນໜັງຂາວ ຂາວແກະແຊະ ຊື້ມາຈາກຕະຫຼາດຫັ້ນແຫຼະ. ອັນນີ້ກະດຽວໃນສ່ວນຂອງນີ້ກະ ຂອງມັນກະຄົກເຄັກແດ່. ຫຼັງຈາກນັ້ນເຮົາກະເລີ່ມຊິໄດ້ມາຈືນແລ້ວເນາະ, ໃສ່ນ້ຳມັນ. ສຳລັບການເຮັດແຈ່ວບອງນີ້ ວັດຖຸດິບເຮົາຕ້ອງໄດ້ກຽມຫຍັງແດ່ເນາະ? ວັດຖຸດິບນີ້ ອັນຫຼັກໆເລີຍນີ້ ເຮົາຕ້ອງມີໝາກເຜັດ. ພາສາລາວເຮົາຄຳວ່າແຈ່ວຫັ້ນນະ ມັນກະຕ້ອງມີໝາກເຜັດ. ຄັນມີໝາກເຜັດນີ້ກະຖືວ່າ ໂອ້ ຖືວ່າບໍ່ໄດ້ເນາະ, ເຂົາເຮັດແຈ່ວລູກຊີ້ນໃສ່. ເຈົ້າ ເຈົ້າ ເຈົ້າ. ຕໍ່ມາແລ້ວເຮົາກະມີໜັງ, ຫຼັງມາກະມີຜັກ ມີຫົວຂ່າ ມີຜັກຫອມບົວໃຫຍ່. ອີກອັນໜຶ່ງສຳຄັນສຸດໃນການເຮັດແຈ່ວນະ ມັນກະຕ້ອງມີຄົກຕຳ. ຄັນບໍ່ມີຄົກນີ້ກະຊິບໍ່ເປັນແຈ່ວ. ອັນນີ້ໄປໄວ້ກັນແລ້ວຊະ. ໂອ້ ກິ່ນຫອມຫຼາຍຕອນນີ້. ໂອ້ 3 ນາທີຜ່ານໄປ ເປັນຈັ່ງໃດແລ້ວ? ລອງມາຖາມ ເຮົາຕ້ອງມາຖາມຄວາມຮູ້ສຶກຂອງ ກຳລັງຊິໄດ້ແລ້ວເນາະ, ເພາະວ່າຕອນນີ້ກະທັງເຄື່ອງຫອມເຄື່ອງຫຍັງເຮົານີ້ກະແຫ້ງເຕັມທີ່ແລ້ວ. ເຈົ້າ. ຈັກໜ້ອຍ ອີກຈັກໜ້ອຍກະໄດ້ຕ້ອງໄດ້ຕັກຂຶ້ນ ມັນຈະເອົາອັນໄມ້ລົງມາ ເອົາເຜັດລົງມາທອດກັນນະ. ໂອ້ ສະແດງວ່າໝາກເຜັດນີ້ແມ່ນເອົາລົງຕາມຫຼັງເນາະ? ເຈົ້າ ແມ່ນລະ. ເພາະວ່າໂຕນີ້ນີ້ມັນຈະເປັນການ ເຮົາເຮັດນີ້ແມ່ນເຮັດສຸກ ເພາະວ່າກິນໃນໄລຍະດົນເດ້ ມັນຈະປ້ອງກັນການບູດເດ້. ເຮົາເຮັດສຸກເບິດ ແບັກທີເຣຍ. ຄັນວ່າມີອັນໃດອັນໜຶ່ງດິບປົນເຂົ້າມານີ້ ມັນຈະເຮັດໃຫ້ແຈ່ວຂອງເຮົານີ້ບູດ ເສື່ອມຄຸນນະພາບໄວ ເຮົາເກັບໄວ້ກິນດົນບໍ່ໄດ້. ເຮົາຈະຕ້ອງເຮັດສຸກ ໃຊ້ຄວາມຮ້ອນ. ຕອນນີ້ກະເປັນຂັ້ນຕອນຂອງການນຳໝາກເຜັດລົງໄປທອດລົງໃນໝໍ້ເລີຍ. ແລ້ວສຳລັບອາຫານພື້ນບ້ານທີ່ວ່າເປັນຕົ້ນຕຳລັບຂອງໄທບ້ານນາຍຫີນເລີຍບໍ່ອ້າຍ? ໂຕນີ້ມັນກະປະເພດແຈ່ວນີ້ ຂອງໄທບ້ານນາຍຫີນແທ້ມັນກະບໍ່ມີເນາະ ແຈ່ວປະເພດນີ້. ນີ້ມັນຈະເອີ້ນວ່າແຈ່ວບອງ. ໄທບ້ານນາຍຫີນແທ້ຈະເຮັດຕ່າງ ແຈ່ວທຳມະດາ ແຈ່ວອື່ນບໍ່ມີ. ແຕ່ໂຕນີ້ແຈ່ວບອງມັນເປັນຂອງພື້ນເມືອງລາວເຮົາ ທີ່ວ່າຫຼາຍໆເຂດກະມີແຈ່ວບອງຂອງໃຜມັນ. ບາງເຂດກະວ່າຊື່ດັງວ່າແຈ່ວບອງຫຼວງພະບາງຈັ່ງຊີ້ນີ້ ແຕ່ມັນກະສຸດແລ້ວແຕ່ໃຜມັກດອກ. ສົມມຸດວ່າເຮົາເຮັດແຈ່ວອອກມາແລ້ວເນາະ ເຮົາຢາກປະສົມຫຍັງ ຢາກໄດ້ລົດຊາດແບບໃດ ເຮົາກະຕື່ມອັນອື່ນເຂົ້າໄປກະໄດ້ ກະແລ້ວເອົາມາເປັນທ້ອງຖິ່ນຂອງເຮົາຈັ່ງຊີ້ນະ. ເຈົ້າ ເຈົ້າ. ແລ້ວຕອນນີ້ກະກ້າວເຂົ້າມາເຖິງຂັ້ນຕອນຂອງການ ປຸງລົດຊາດ ຫຼືວ່າການຕຳນົວເຂົ້າກັນ ເຊິ່ງວ່າເປັນຂັ້ນຕອນສຸດທ້າຍ. ຖ້າຄິດວ່າເປັນເປີເຊັນ ກໍຂັ້ນຕອນນີ້ແມ່ນອາດຈະຢູ່ໃນລະດັບ 80% ແລ້ວເນາະ. ຮູ້ສຶກວ່າໄທເຮົາພິຖີພິຖັນຫຼາຍມື້ນີ້. ທາງອ້າຍບ່າວທາງນີ້ກະກຳລັງກະກຽມຂະມຸກຂະມຸ້ນກັບການດູແລກິນ ກໍຄືອາຫານພື້ນບ້ານຄືກັນ. ນີ້ແມ່ນກຳລັງເຮັດຫຍັງເນາະອ້າຍເນາະ? ກໍຄືເປັນການແຫກຕາວ ຫຼືວ່າຊອຍຕາວໃນການເຮັດກິນແລງນີ້ແຫຼະເນາະ. ອັນນີ້ແມ່ນການ ບ້ານນີ້ເລີຍ ຈັກຕາວເນາະ ຖ້າວ່າພາສາບ້ານເຮົາກະຈັກຕາວ ແຫກຕາວ. ອັນນີ້ແມ່ນຕາວ ຕາວຄືຕາວກົກ ກໍຄືກົກພ້າວຫັ້ນແຫຼະ ເຊິ່ງວ່າຈະມີຢູ່ທົ່ວໄປຢູ່ໃນພູລາຄາ. ການກວ່າຈະໄດ້ມາກະຍາກລຳບາກບໍ່ທຳມະດາ ພີ່ນ້ອງເອີຍ. ແຕ່ວ່າເຮົາມື້ນີ້ກະເຫັນວ່າທີມງານເຮົາຈະມີການແກງຕາວໃສ່ໄກ່ ໄກ່ລາດ.